ດັ້ງເດີມອີ່ຫຼີພີ່ນ້ອງເອີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າ ຢູ່ທີ່ໝູ່ບ້ານເຜົ່າຕ້ອງເຫຼືອງ. ມື້ນີ້ບ່າວບຸນນຳຈະພາທຸກທ່ານມາຢ້ຽມຊົມເບິ່ງວິຖີຊີວິດໃນຍາມເຊົ້າເນາະ ຫຼືວ່າຍາມຄ່ຳຄືນ. ຕອນນີ້ກໍເປັນເວລາຢູ່ທີ່ເທົ່າໃດ 5 ໂມງເທົ່າໃດພີ່ນ້ອງເອີຍ 6 ໂມງຫຍັງລະເນາະ 6 ໂມງຫຍັງລະພີ່ນ້ອງເອີຍ. ໄປຢ້ຽມຊົມເບິ່ງພາບບັນຍາກາດໃນຍາມເຊົ້າ. ນີ້ອ້າຍເຟືອງເນາະ ອ້າຍເຟືອງເພິ່ນກໍນອນນີ້ພີ່ນ້ອງເອີຍ ນອນນີ້. ໂອ້ຍ ໃຊ້ຊີວິດຄືກັບເຜົ່າຕ້ອງເຫຼືອງເລີຍພີ່ນ້ອງເອີຍ. ໃຊ້ຊີວິດຢູ່ໃນປ່ານຳເຂົາເຈົ້າເລີຍພີ່ນ້ອງ. ມີແຕ່ອອກໄປສົ່ງຢາສະໝຸນໄພໃຫ້ບ່າວບຸນນຳ. ບ່າວບຸນນຳກໍນອນນີ້ພີ່ນ້ອງເອີຍເນາະ. ອັນນີ້ຄືວິຖີຊີວິດຂອງເຜົ່າຕ້ອງເຫຼືອງທີ່ແທ້ຈິງພີ່ນ້ອງເອີຍ. ອັນນີ້ບ່ອນກິນເຂົ້າເຮົາມື້ວານນີ້. ອັນນີ້ເປັນສະໝຸນໄພທີ່ເຂົາເຈົ້າກຽມຜະລິດ ແລ້ວກະອອກໄປສົ່ງບ່າວບຸນນຳຢູ່ທາງນອກເນາະ. ນີ້ພີ່ນ້ອງເອີຍ ຈອມເອີຍ ມຸກເອີຍ. ກອງໄຟປະບໍ່ໄດ້ພີ່ນ້ອງ ປະກອງໄຟບໍ່ໄດ້ເນາະ. ດັງໃສ່ຢູ່ຕີນນີ້ພີ່ນ້ອງເອີຍ. ອັນນີ້ມຸກເດ້ ອັນນີ້ຈອມ. ໄອ້ວາດນີ້. ໂຕ ບໍ່ໜາວເດີພີ່ນ້ອງເອີຍ ນອນນຳດິນກິນນຳຫຍ້າ ຜ້າຫົ່ມບາງໆ ພີ່ນ້ອງເອີຍ. ບ່າວວາດ ລັກສະນະຂອງເຮືອນ ດຽວໄປເບິ່ງນຳກັນເນາະ. ເຮືອນຂອງບ້ານ ອັນນີ້ມັນກາງຄືນພີ່ນ້ອງເອີຍ ພາບບັນຍາກາດກາງຄືນ. ຕອນເວັນນີ້ເຂົາເຈົ້າຊິອອກມານອນນີ້ ເຮືອນອີກຫຼັງຈະຢູ່ໃນພຸ່ມໄມ້ເດ້ພີ່ນ້ອງ. ນີ້ ຢູ່ໃນພຸ່ມໄມ້ ຕັ້ງໄຟຢູ່ນີ້. ປາທີ່ໄປຫາເມື່ອຄືນນີ້ ຟືນໝົດ ເຂົາເຈົ້າເອົາມາເຕີມເດ້ນີ້. ປ່າ ກຽມຄົວກິນຕອນເຊົ້າ. ລັກສະນະຂອງຫຼັງຄາເຮືອນ. ໄປເບິ່ງຫຼັງທີສອງບາດນີ້ ສາວຕິກບາດນີ້ ນີ້ ຍັງແບບດັ້ງເດີມອີ່ຫຼີພີ່ນ້ອງເອີຍ. ປາດ ກິນນົມໄດ້ນີ້ນະ. ນາງຕິກ ເດີພີ່ນ້ອງເອີຍ ນີ້ແບບດັ້ງເດີມນີ້. ໂອ້ຍ ວິຖີຊີວິດເຂົາເຈົ້າພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ເຜົ່າຕອງເຫຼືອງທີ່ແທ້ຈິງນະນີ້. ອັນນີ້ແມ່ນທາງໄປອາບນ້ຳເດ້ນີ້ນະ. ຕັ້ງຢູ່ໂພນເລີຍພີ່ນ້ອງເອີຍ. ອັນນີ້ແມ່ນທາງໄປອາບນ້ຳນີ້. ໂອ້ ແທ້ຈິງແລ້ວຊິມາເຮັດບ່ອນອາບນ້ຳ ເອົາບ່ອນນອນຢູ່ນີ້ເດ້ນີ້ ແຕ່ແລ້ວກະບໍ່ເຮັດ ມັນແດ່ຕົ້ນໄມ້ໃຫຍ່ເນາະ. ຄືມີຕົ້ນໝາກສົ້ມໂອຢູ່ນີ້ຊັ້ນນະ ແທ້ກໍນີ້ນະເນາະ. ຕົ້ນໝາກພຸກພີ່ນ້ອງ ນະ ແມ່ນແທ້ພີ່ນ້ອງ. ໂອ້ ອອກຢູ່ນີ້ຕົ້ນບັກໃຫຍ່ ເຂົາເຈົ້າປ້ຳເລີຍເນາະ. ໜ້າຈະເຂົາກິນແລ້ວມັນ ເມລັດມັນເຫ່ຍເນາະ. ຕົ້ນໝາກສົ້ມໂອປ່າເດ້ນີ້ ເກີດມາເປັນ ຢູ່ໃນປ່າເປັນກົກສົ້ມໂອປ່າ. ອັນນີ້ເປັນບ່ອນທີ່ຕາກເຄື່ອງເຂົາເຈົ້າພີ່ນ້ອງເອີຍ. ນີ້ ນີ້ເປັນເຄື່ອງບຸນຫຼອດ ເຄື່ອງນາງຕິກ. ຖັງລົງໄປອາບນ້ຳ. ໂອ້ ອັນນີ້ກໍກົກສົ້ມໂອອີກແລ້ວພີ່ນ້ອງເອີຍ. ເອ ສະແດງວ່າແຖວນີ້ເຄີຍເປັນບ້ານຄົນຕິ ດຽວນີ້. ຕົ້ນໝາກສົ້ມໂອ ຕົ້ນໝາກພຸກ ສອງຕົ້ນລະ ຢູ່ນີ້ເດ້ຕົ້ນໜຶ່ງ ອັນນີ້ຕົ້ນໜຶ່ງເນາະ ແລ້ວກໍຢູ່ນີ້ຕົ້ນໜຶ່ງ. ຈະເປັນຫົວໜ້າເຜົ່າຕອງເຫຼືອງຜູ້ຕໍ່ໄປແລ້ວນີ້. ສຸດແລ້ວອ້າຍເຟິງເອີຍ. ຄືກັນເລີຍພີ່ນ້ອງ ໝວດດຽວກັນເລີຍ. ພີ່ນ້ອງເອີຍ ສູ້ໆ ອ້າຍເຟືອງ ນ້ອງຈະທຳທຸກຢ່າງໃຫ້ມັນໄດ້ໄປຢູ່ນຳກັນທີ່ຖືກຕ້ອງກົດໝາຍໃນໄວໆ. ແຕ່ທີ່ຈິງແລ້ວກໍບໍ່ໄດ້ນິ່ງນອນເຊີຍດອກ ເອກະສານຫຍັງຕ່າງໆ ມານຳຍື່ນໝົດລະ. ມັນຄາແຕ່ຢູ່ນຳບ່ວງກົດໝາຍຊະເນາະ. ເວົ້າບໍ່ນຳເວົ້າພ້ອມ ເວົ້ານຳກໍປະຕິບັດພ້ອມ. ແຕ່ເຊື່ອແນ່ວ່າຕ້ອງສຳເລັດໄວໆເນາະ. ພີ່ນ້ອງເອີຍ ຈັ່ງຊັ້ນແຫຼະ ຖືວ່າຄລິບນີ້ ພາບບັນຍາກາດນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເນາະ. ຝາກໄລ ຝາກແຊ ຝາກຕິດຕາມຄົນລະໜຶ່ງ Subscribe ກັນແດ່ເດີ ສຳລັບທ່ານໃດທີ່ເຂົ້າມາໃໝ່ເນາະ. ສຳລັບຄລິບນີ້ ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.